ພະແນກອຸດສາຫະກຳ ແລະ ການຄ້າຂອງແຂວງ ໄດ້ມີການເປີດຊຸດຝຶກອົບຮົມກ່ຽວກັບການສົ່ງເສີມຜູ້ຜະລິດ ແລະ ຜູ້ປະກອບການ SME ແລະ ສິນຄ້າໂອດອບ ໃນການສ້າງຍີ່ຫໍ້ໃຫ້ແກ່ສິນຄ້າພາຍໃນແຂວງ. ພິທີໄດ້ຈັດຂຶ້ນຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ ໂດຍການເຂົ້າຮ່ວມຂອງທ່ານ ສົມພູ ອຸ່ນວົງຄຳເພັງ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ, ທ່ານ ໄຊບັນດິດ ໄຊຍະວົງຄຳດີ ຮອງຫົວໜ້າກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ, ພ້ອມດ້ວຍບັນດາຄະນະຄູຝຶກຈາກສູນກາງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ແມ່ນແນໃສ່ໃຫ້ກຸ່ມຜູ້ຜະລິດ ແລະ ຜູ້ປະກອບການ SME ແລະ ສິນຄ້າໂອດອບໃຫ້ເຂົ້າໃຈ ແລະ ເຫັນໄດ້ຄວາມສຳຄັນຂອງວຽກງານຊັບສິນທາງປັນຍາ ໃນການສ້າງຍີ່ຫໍ້ຂອງຕົນ ເພື່ອເພີ່ມມູນຄ່າຂອງສິນຄ້າ, ເປັນການສື່ສານ ແລະ ເຂົ້າເຖິງກຸ່ມຜູ້ບໍລິໂພກ. ເຮັດໃຫ້ພວກເຂົາເຂົ້າໃຈຈຸດປະສົງເປົ້າໝາຍຂອງທຸລະກິດເຮົາ, ຈຳແນກໄດ້ທຸລະກິດຂອງເຮົາກັບທຸລະກິດຂອງຄົນອື່ນ, ຮັບຮູ້ໄດ້ອີກວ່າຍີ່ຫໍ້ຂອງເຮົາມາແຕ່ໃສ, ແມ່ນໃຜເປັນຜູ້ເຮັດ, ຄຸນນະພາບຂອງສິນຄ້າມີປະມານໃດໃນຍີ່ຫໍ້. ສິ່ງທີ່ສຳຄັນແມ່ນເຄື່ອງໝາຍການຄ້າທີ່ເຮົາສາມາດປົກປ້ອງໄດ້ ໂດຍການຈົດທະບຽນຊັບສິນທາງປັນຍາ ເພື່ອໄດ້ສິດໃນການປົກປ້ອງເຄື່ອງໝາຍການຄ້າພາຍໃຕ້ກົດໝາຍຊັບສິນທາງປັນຍາ. ພ້ອມກັນນັ້ນ, ຍັງສາມາດສ້າງຄວາມເຂັ້ມແຂງໃຫ້ແກ່ພາກທຸລະກິດ, ໂດຍສະເພາະຜູ້ຜະລິດສິນຄ້າພື້ນບ້ານ ໃຫ້ສາມາດນຳໃຊ້ຊັບສິນທາງປັນຍາເຂົ້າໃນການສ້າງມູນຄ່າເພີ່ມໃຫ້ແກ່ສິນຄ້າ ເພື່ອເປັນການເຂົ້າເຖິງຕະຫຼາດ ແລະ ສ້າງຄວາມອາດສາມາດໃນການແຂ່ງຂັນໃຫ້ແກ່ທຸລະກິດ SME ແລະ ສິນຄ້າໂອດອບໄດ້. ທັງນີ້ກໍເພື່ອເປັນການຜັນຂະຫຍາຍນະໂຍບາຍຂອງລັດຖະບານ, ກໍຄືວາລະແຫ່ງຊາດ ເພື່ອແກ້ໄຂສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ຊຸດຝຶກອົບຮົມ, ບັນດາຜູ້ເຂົ້າຮ່ວມຈະໄດ້ຮັບຟັງການນຳສະເໜີຄວາມສຳຄັນຂອງວຽກງານຊັບສິນທາງປັນຍາ, ການຈົດທະບຽນເຄື່ອງໝາຍການຄ້າໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ຍຸດທະສາດໃນການສ້າງຍີ່ຫໍ້, ທົບທວນຄືນກ່ຽວກັບວຽກງານການແບ່ງຂັ້ນຄຸ້ມຄອງ ແລະ ສົນທະນາຖາມຕອບແລກປ່ຽນລະຫວ່າງຜູ້ປະກອບການ ແລະ ຄູຝຶກອີກດ້ວຍ.